ທ່ານຜູ້ຊົມ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ຢ້ຽມຢາມ ແລະ ຢ້ຽມຊົມສະຖານທີ່ສຳຄັນຕ່າງໆ ຢູ່ໃນນະຄອນຫຼວງວຽງຈັນ. ໃນໂອກາດສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ນອກຈາກເຂົ້າຢ້ຽມຄຳນັບພົບປະການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຍັງໄດ້ສະເດັດທ່ຽວຊົມສະຖານທີ່ທ່ອງທ່ຽວສຳຄັນຕ່າງໆ ຢູ່ໃນນະຄອນຫຼວງວຽງຈັນ, ໂດຍມີການນຳນະຄອນຫຼວງວຽງຈັນ ແລະ ມວນຊົນຊາວຍີ່ປຸ່ນທີ່ອາໄສຢູ່ລາວ ແລະ ຊາວລາວຕ້ອນຮັບຢ່າງສົມກຽດ. ໃນນີ້ໄດ້ຢ້ຽມຊົມປະຕູໄຊທີ່ເປັນເອກະລັກໂດດເດັ່ນທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ. ປະຕູໄຊມີປະຕູໃຫຍ່ທັງສີ່ດ້ານ ແລະ ປະກອບມີເຈັດຊັ້ນ. ສົມເດັດເຈົ້າຍິງໄອໂກະໄດ້ສະເດັດຂຶ້ນໄປຊື່ນຊົມກັບທິວທັດຄວາມງາມຂອງຕົວເມືອງວຽງຈັນ. ສົມເດັດເຈົ້າຍິງໄອໂກະໄດ້ແຕ່ງອາພອນລາວຢ່າງສະຫງ່າງາມ, ສະເດັດທ່ຽວຊົມ ແລະ ກາບໄຫວ້ສັກກາລະບູຊາພະທາດຫຼວງວຽງຈັນ ທີ່ເປັນປູຊະນີຍະສະຖານບູຮານອັນເປັນສັນຍະລັກອັນສຳຄັນ ອາຍຸນັບພັນປີ ທີ່ມີຄຸນຄ່າທາງປະຫວັດສາດ, ສິລະປະ, ວັດທະນະທຳຂອງລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວທັງປະເທດ. ພ້ອມນີ້ ສົມເດັດເຈົ້າຍິງໄອໂກະຍັງໄດ້ສະເດັດໄປຢ້ຽມຢາມເບິ່ງການຮຽນການສອນຂອງຄູອາຈານ ແລະ ນັກຮຽນ ຢູ່ໂຮງຮຽນມັດທະຍົມສົມບູນວຽງຈັນ. ສະເດັດຢ້ຽມຢາມສູນການແພດຟື້ນຟູໜ້າທີ່ການ COPE ເພື່ອຮຽນຮູ້ກ່ຽວກັບຜົນກະທົບຂອງລະເບີດບໍ່ທັນແຕກທີ່ຍັງເຫຼືອຈາກສົງຄາມອິນໂດຈີນ ແລະ ພົບປະກັບພະນັກງານທີ່ເຮັດວຽກເພື່ອສະໜັບສະໜູນຜູ້ລອດຊີວິດ ແລະ ໄດ້ສະເດັດຢ້ຽມຢາມສູນບູໂດລາວຍີ່ປຸ່ນ, ເຊິ່ງເປັນສູນຝຶກຊ້ອມກິລາບູໂດ, ກິລາການຕໍ່ສູ້ປ້ອງກັນຕົວທີ່ເປັນເອກະລັກຂອງປະເທດຍີ່ປຸ່ນ ແລະ ສະຖານທີ່ອື່ນໆ.